ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂ້າພະເຈົ້າ ສົມສະໜຸກ ວັນລາຄາລັກ ຂໍຕ້ອນຮັບເຂົ້າສູ່ການລາຍງານສະພາບອາກາດ ປະຈຳວັນທີ 3 ກັນຍາ 2018 ຈາກຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ແຈ້ງເຕືອນໄພນ້ຳຖ້ວມ ເນື່ອງຈາກວ່າບໍລິເວນຄວາມກົດດັນອາກາດຕ່ຳທີ່ມີກຳລັງປານກາງ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ. ພ້ອມດຽວກັນ, ລົມມໍລະສຸມຕາເວັນຕົກສຽງໃຕ້ຍັງພັດປົກຄຸມເປັນສ່ວນໃຫຍ່, ເຊິ່ງລັກສະນະເຊັ່ນນີ້ຈະເຮັດໃຫ້ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງຢູ່ເກືອບທົ່ວໄປ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ ແຂວງພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້. ເຊິ່ງຍັງຈະເຮັດໃຫ້ລະດັບນ້ຳງື່ມເຂດເວີນຄຳ ສືບຕໍ່ຂຶ້ນສູງໃນເຂດອັນຕະລາຍ ແລະ ລະດັບນ້ຳຊອງເຂດວັງວຽງ ຂຶ້ນສູງຮອດເຂດລະວັງໄພ. ສະເພາະລະດັບນ້ຳຂອງເຂດນະຄອນຫຼວງວຽງຈັນ, ປາກຊັນ, ທ່າແຂກ ແລະ ນະຄອນປາກເຊ ແມ່ນຍັງສືບຕໍ່ສູງຂຶ້ນໃນເຂດລະວັງໄພ. ສະເພາະແມ່ນ້ຳສາຂາເຂດມະຫາໄຊ ເຊບັ້ງໄຟ, ຂົວເຊ ເຊບັ້ງໄຟ ແມ່ນໄດ້ສູງຂຶ້ນກາຍເຂດອັນຕະລາຍແລ້ວ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອຳນາດການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນທີ່ອາໄສຢູ່ເຂດແຂວງພາກເໜືອ ໃຫ້ມີສະຕິຕໍ່ສະພາບດິນເຈື່ອນ ແລະ ນ້ຳຖ້ວມຊຸ. ສ່ວນປະຊາຊົນທີ່ອາໄສຢູ່ລຽບຕາມແຄມແມ່ນ້ຳຂອງ ແລະ ແມ່ນ້ຳສາຂາ, ເຂດກ້ອງເຂື່ອນນ້ຳງື່ມ, ເມືອງບໍລິຄັນ, ປາກຊັນ ແລະ ລ່ອງເຊບັ້ງໄຟ, ເມືອງມະຫາໄຊ, ທ່າແຂກ, ນະຄອນໄກສອນພົມວິຫານ ແລະ ນະຄອນປາກເຊ ຈົ່ງຕິດຕາມລະດັບນ້ຳຢ່າງໃກ້ຊິດ ແລະ ເກັບມ້ຽນເຄື່ອນຍ້າຍວັດຖຸສິ່ງຂອງ ພ້ອມທັງສັດລ້ຽງໄປໄວ້ບ່ອນທີ່ສູງ ແລະ ປອດໄພ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳ ຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພວກເຮົາມາຕິດຕາມສະພາບອາກາດນຳກັນເລີຍ, ໂດຍເລີ່ມຈາກແຜນທີ່ຮູບພາບດາວທຽມ. ບໍລິເວນຄວາມກົດດັນອາກາດຕ່ຳຂອງອາກາດຮ້ອນ ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ທີ່ມີກຳລັງອ່ອນ ຍັງພັດປົກຄຸມເປັນສ່ວນໃຫຍ່. ເຊິ່ງລັກສະນະເຊັ່ນນີ້ຍັງຈະເຮັດໃຫ້ມີຝົນຕົກໃນລະດັບຄ່ອຍເປັນບໍລິເວນກວ້າງ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນໃນແຕ່ລະພາກ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ໄດ້ມີຝົນຕົກໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ ເຊັ່ນ ແຂວງບໍ່ແກ້ວ 31.5 ມິລລີແມັດ, ຫຼວງພະບາງ 27.0 ມິລລີແມັດ, ບໍລິຄຳໄຊ 69.8 ມິລລີແມັດ ແລະ ແຂວງສາລະວັນ 27.6 ມິລລີແມັດ. ສະພາບລະດັບນ້ຳຂອງສຳລັບມື້ນີ້, ລະດັບນ້ຳຂອງແຕ່ເຂດພາກເໜືອລົງຫາພາກກາງ ແລະ ພາກໃຕ້, ລະດັບນ້ຳແມ່ນໄດ້ສູງຂຶ້ນເລັກນ້ອຍ. ສຳລັບລະດັບນ້ຳເຂດນະຄອນຫຼວງວຽງຈັນ ແລະ ນະຄອນໄກສອນພົມວິຫານ ແມ່ນຢູ່ໃນລະດັບທີ່ເຝົ້າລະວັງໄພ, ສ່ວນລະດັບນ້ຳເຂດປາກຊັນ, ທ່າແຂກ ແລະ ນະຄອນປາກເຊ, ເຂດນ້ຳຊອງ ເມືອງວັງວຽງ, ເຂດລ່ອງງື່ມ ແລະ ເຂດລ່ອງເຊບັ້ງໄຟ ມະຫາໄຊ, ລະດັບນ້ຳແມ່ນຢູ່ໃນເຂດທີ່ອັນຕະລາຍ. ພວກເຮົາມາຕິດຕາມສະພາບອາກາດໃນແຕ່ລະພາກ ແຕ່ເວລາ 19 ໂມງແລງຂອງມື້ນີ້ ຫາ 19 ໂມງແລງຂອງມື້ອື່ນ, ໂດຍເລີ່ມຈາກພາກເໜືອດ້ານຕາເວັນອອກ, ຈະມີຝົນຕົກ 85% ຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ແຂວງຜົ້ງສາລີ ແລະ ຫົວພັນ, ອຸນຫະພູມໃນລະຫວ່າງ 18 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ ຈະມີຝົນຕົກ 95% ຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງອຸດົມໄຊ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ ແລະ ໄຊຍະບູລີ, ອຸນຫະພູມໃນລະຫວ່າງ 21 ຫາ 31 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກ 90% ຂອງເນື້ອທີ່ ແລະ ຕົກໃນລະດັບປານກາງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ. ພາກກາງ ຈະມີຝົນຕົກ 90% ຂອງເນື້ອທີ່ ແລະ ຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ແຂວງວຽງຈັນ, ແຂວງໄຊສົມບູນ, ບໍລິຄຳໄຊ ແລະ ຄຳມ່ວນ, ອຸນຫະພູມໃນລະຫວ່າງ 19 ຫາ 33 ອົງສາ. ພາກໃຕ້ ຈະມີຝົນຕົກ 90% ຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ແຂວງຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື, ອຸນຫະພູມໃນລະຫວ່າງ 18 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ ຈະມີຝົນຕົກ 85% ຂອງເນື້ອທີ່ ແລະ ຕົກໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 13 ຫາ 22 ອົງສາ. ພະຍາກອນລະດັບນ້ຳຂອງສຳລັບມື້ອື່ນ, ນະຄອນຫຼວງພະບາງ 14 ແມັດ 87, ນະຄອນຫຼວງວຽງຈັນ 11 ແມັດ 58, ປາກຊັນ 14 ແມັດ 48, ທ່າແຂກ 13 ແມັດ 57, ນະຄອນໄກສອນພົມວິຫານ 11 ແມັດ 50 ແລະ ນະຄອນປາກເຊ 11 ແມັດ 83 ຊັງຕີແມັດ. ທ່ານຜູ້ຊົມທີ່ເຄົາລົບ, ທ່ານສາມາດຕິດຕາມຂ່າວພະຍາກອນອາກາດ ແລະ ແຈ້ງເຕືອນໄພໄດ້ຈາກກົມອຸຕຸນິຍົມ ແລະ ອຸທົກກະສາດ ໂດ ໂດຍເຂົ້າໄປເບິ່ງຜ່ານທາງເຟສບຸກ ຫຼື ຢູທູບ ຂອງທາງການກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ຕື່ມອີກໃນມື້ອື່ນ. ສຳລັບມື້ນີ້ ຂ້າພະເຈົ້າຂໍລາໄປກ່ອນ. ສະບາຍດີ.